ຂັດໃນໝາກ ໃນເຂົ້າໂພດປູກ. ຢູ່ໃສໝາກຕໍ້ນະ? ລົດນັ້ນນະ. ເຈົ້າຈະມື ໂອ້ຍ ລູກເຖົ້ານີ້ເນາະ. ກວດມື້ອື່ນກວດຢູ່ ບໍ່ໄດ້ແຕກ ມັນທັງແຕກຊະ. ເອີ ບໍ່ໄດ້ແຕກ ກວດຢູ່ເຊົ້າແລງ ມັນລະເຢັນຕິເນາະ ມັນລະເຢັນ ຖ້າເບີຍອອກບໍ່ເອົາ. ຄັນວ່າຫ້າມື້ກໍຄືຫ້າມື້ໂລດເນາະ. ເອີ ສອງມື້ກໍຄືສອງມື້ບໍ່? ໂອ້ ເຂົາວ່າໜ້າຊິໄດ້ຄູ່ອັນຢູ່ ໂຕບໍ່ອອກງອກນະ ມັນກໍຍັງຊິອອກຢູ່ບໍ່ຈັກ. ຕໍ່ໄປເນາະ. ໂດຍ ແຕ່ເລືອກເອົາແຕ່ໂຕງອກກ່ອນບໍ່? ຄຸມລະເທົ່າໃດ? ຄຸມລະສາມ. ຄຸມລະສາມບໍ່ແມ່ນຫຍັງ? ຄຸມລະສາມໃນ ສາມໃນ. ສາມ ສີ່ ຈົນໄດ້ຕັດຖິ້ມນຳ ໄດ້ລົກຖິ້ມພ້ອມ ຫຼາຍກະ ຄຸມລະສາມ ປູກເປັນລຽນໆ ບໍ່ ແບບຄຸມແບບເຮົາປູກຄືເຮົາດຳນານີ້ບໍ່ໄດ້ ບໍ່ຕ້ອງອັນນັ້ນນະ ເອົາອັນໜຶ່ງອັນໜຶ່ງຕິດໆກັນໄປເລີຍ. ເອີ ໃສ່ແດ່ ໃສ່ເຮັດຫຍັງລູກ? ໃສ່ນະ. ຄືກ່ອນສອງຖົງບໍ່? ຖົງລະ 400-500 ກໍມີໃດ໋. ມັນເປັນຖົງໃຫຍ່ຖົງນ້ອຍເນາະ. ບໍ່ ມັນເປັນ ບໍ່ແມ່ນວ່າຖົງນ້ອຍຖົງໃຫຍ່ ມັນຄວາມຫວານ ມັນເປັນນຳພັນ ເປັນນຳຄວາມຫວານ. ຄັນຖົງຖືກກະ ລາງເທື່ອກະຖືກກະຫວານ ແພງກະບໍ່ຫວານ ລາງເທື່ອກະມັນເປັນນຳມັນ. ບາງຄົນກະປູກຫຼາຍກະເອົາຖົງໃຫຍ່. ຖົງ 800 ພຸ້ນແຫຼະ. ມັນເປັນແບບລາງເທື່ອເຮັດມາຄົນລະໝ່ອງເດ້ ເວົ້າແລ້ວກໍໄດ້ ຂອງຄົນລະເຈົ້າ. ເອີ ຂອງຄົນລະເຈົ້າ ທີ່ແທ້ພັນດຽວກັນ ແຕ່ວ່າເຈົ້ານັ້ນເພິ່ນວ່າ 500 ເຈົ້ານີ້ເພິ່ນ 200 ແຕ່ເຮົາກໍບໍ່ຮູ້ວ່າມັນເປັນແນວໃດ ເອົາເສຍໂຕແພງ ທີ່ແທ້ມັນກໍອາດຊິອັນດຽວກັນ ໂຕຖືກໂຕແພງກໍໄດ້. ດຽວກັນ. ເຮົາຍັງນ້ອຍນະ ໝາກລະ 500 ເນາະ ໝາກຂ້າວໂພດ. ໃຊ່ ກຳລັງອອກ ນີ້ນ້ອຍໆ ກຳລັງອັນ 500 ກຳລັງເປັນຈີ່ ຄັນແມ່ນເຫັດປວກກໍໄດ້. ເອີ ພວກເປັນຈີ່ເນາະ. ໂຕນີ້ຍາວແລ້ວ ເຖົ້າແລ້ວ. ເອີ ໂຕນີ້ຈຸ້ມໃຫຍ່ບໍ່? ເອົາໄປໃສ່ແມ່ນຂຽວລຸ່ມໆເລີຍ ສອງມື້ກໍໄດ້. ເວລາປູກກໍປິ່ນຍອດມັນຂຶ້ນບໍ່? ບໍ່ ມັນຂຶ້ນເອງ ທັງລົງໄປເລີຍ. ເອົາເຂົ້າຂວດ ຂວດແລ້ວກໍ ເອີ ບາດແລ້ວມັນກໍແຕກຂຶ້ນເອງມັນເນາະ. ເອງມັນ ໂດຍ ມັນວ່າຄືກັນກັບກ້າຫັ້ນແຫຼະ ເຮົາຫວ່ານໄປ ເຈົ້າໄປຕັດເນາະ ຕັດເຮົາຫວ່ານໄປ ບໍ່ໄດ້ມາເທື່ອຂຶ້ນແລ້ວກໍກ້າຂຶ້ນແລ້ວ. ແບບມັນອອກອະເນາະ. ເອີ ເຮົາຜຶກໄປເອົາແລ້ວ ແຕ່ມັນຊິຕົກ. ໄຄຢູ່ດອກຊະ. ເອີ ນຶກວ່າໄປຈັດລະບຽບມັນອີກ. ບໍ່ ບໍ່ໄດ້ເອົາຈັກເທື່ອ ໄປປິ່ນເລີຍເນາະ. ໄປປິ່ນ ແປລົງໂລດ ໃສ່ວ່າງອເອງ ມັນສຽບເອງມັນດອກ ຂອງແນວມັນເດ້ເນາະ ແນວໃຜແນວມັນ. ປ່ຽນຫາງອກ. ປີແລ້ວນີ້ທີ່ເຮົາເກັບເທື່ອທີສອງນະ ມັນຜັກງາມ ຜັກໃຫຍ່ຜັກງາມເນາະ. ໂດຍ ມັນລຽງກັນເລີຍຊາຍ ມັນລຽນຜັກລະມາ. ເອີ ມັນລຽງກັນ ທີ່ແທ້ມັນກໍ ໝາກມັນກໍສູສີກັນ ແຕ່ວ່າມັນລຽງກັນງາມ. ມັນລະຄັກເນາະ. ໂດຍ ໂອ້ ຄັນໝົດນີ້ນະ ເປັນ 10 ເປັນ 20 ກະສອບພຸ້ນແຫຼະ. ໂອ້ຍ ໄຮ່ດຽວນະ. ນັ້ນແຫຼະ. ບໍ່ແມ່ນນ້ອງຄອຍ ໄດ້ຫຼາຍກວ່າເຂົ້າອີກເນາະ. ເຂົ້າໄຮ່ໜຶ່ງໄດ້ບໍ່ກະສອບສອງກະສອບ ວ່າເຂົ້າໂພດ 10 ເປັນ 10 ກະສອບ. ເອີ ຄັນເຮັດເຂົ້າໂພດໝົດທົ່ງນີ້ ໂຫ ໄດ້ເປັນພັນກະສອບ. ແມ່ນ. ມື້ແລງໄປອົບຕໍ່ບໍ່? ໂຕຜູ້ມັນຍັງບໍ່ອອກນີ້. ເອີ ອົບໄວ້ອີກ. ຄັນບໍ່ພໍກໍອົບອີກ. ໂດຍ ມັນກໍອອກຢູ່ແລ້ວ ແລ້ວເນາະ. ໄວ້ ໄວ້. ເອີຍ. ເຖິງຄາວເພາະປູກພີ່ນ້ອງ. ກໍເລືອກພັນປູກພີ່ນ້ອງ. ໂດຍ ອາກາດໜາວມາແລ້ວກໍຕ້ອງປູກ. ແຕ່ວ່າປີແລ້ວນີ້ຍອມຮັບວ່າເຂົ້າໂພດມາເດ້. ເອີ ປີນີ້ມັນກໍບໍ່ແນ່. ມັນຊິເປັນຫາງຢູ່. ຈັງຫວັດຫຍັງບໍ່ເວົ້າ. ປາຍເພິ່ນວ່າ ປາຍ ວ່າສູງ ປາຍ ມາ. ລັງ ອັນນັ້ນກຳລັງຈະອອກໜ້ອຍເນາະ ກຳລັງແຕກ ເອົາໂລດ ມັນອອກຢູ່ແລ້ວ ອີກໜ້ອຍໜຶ່ງ ເອົາໂລດ ມັນ ໜ້າໜາວກໍຊິໄປໜ້າ ກໍແຕ່ວ່າມັນແຕກໜ້ອຍໜຶ່ງນະ. ເອົາບໍ່ຊັ້ນ ໂອ້ ມັນເກີນແລ້ວນະ ບໍ່ເອົາ. ບໍ່ຊັ້ນຈະໄດ້ ບັກຊິ ບັກບຸ ອີບຸ ອີສຸ ອີນົມ ໜາວລົງເລື້ອຍໆ ບ້ານເຮົາ ມື້ທີສາມເລີຍ ຂະໜາດມື້ ມື້ທີສາມ ມື້ອື່ນນີ້ບໍ່ເຈົ້າຊິໄປສົມໂພດພະ ແລ້ວກໍອີກສອງມື້ແລ້ວກໍໄປສະພາດ ສະພາດແມ່ລະຊິນ ໄປຕວດສຸຂະພາບ ເອີ ໄປຕວດສຸຂະພາບ ໄປຕວດສຸຂະພາບ ຕວດສຸຂະພາບແລ້ວກໍຕຽມຕົວ ລໍແຕ່ວັນ ລໍແຕ່ວັນເດີນທາງ ຫາກະເປົາອະໄລ ຫາກະເປົາ ຕຽມເສື້ອຜ້າ ຕຽມເຄື່ອງໃຊ້ທີ່ຈຳເປັນ. ສ່ວນມາກມີແຕ່ອາຫານເປັນຂອງແຫ້ງ. ເອົາໄປໄດ້ບໍ່? ໄດ້ ເອົາຂຶ້ນທ້ອງເຄື່ອງບິນ. ເອົາຂອງແຫ້ງອີ່ຫຍັງເດ້ບາດນີ້? ແລ້ວກໍແຍງໄວ້ຕາກ. ໂອ້ຍ ຊິເອົາໄປເຮັດຫຍັງ? ມັນບໍ່ໄດ້ຈຳເປັນ. ເອີ ແກງໜໍ່ໄມ້ ນາງເຂັມນະຄື ນາງເຂັມນະຄືມັນຈຳເປັນ. ອາຫານບ້ານເຂົາກັບອາຫານບ້ານເຮົານີ້ກັນ ເຮົາປັບໂຕເຂົາບໍ່ ມັນເທື່ອບໍ່ກິນບໍ່ແລ້ວ ແລກໆ ຫັ້ນນະ. ບໍ່ແມ່ນວ່າອັນນັ້ນດອກ. ແລ້ວມາມ່າເຜັດນັ້ນເດ ມັກກິນກັນແທ້ໆ. ກິນແລ້ວຢູ່ວ່າມັນມັກກິນເສັ້ນ. ກິນບໍ່ແລ້ວໄດ້ເສັ້ນ ເຮົາເຮັດວຽກ. ນັ້ນແຫຼະ ເອົານາງເຂັມນັ້ນແຫຼະ. ນີ້ເຂົາຈະບໍ່ໃຫ້ຂຶ້ນເຄື່ອງ. ໂອ້ຍ ໃສ່ກະເປົາ. ມັນບໍ່ຊິເໝັນຫຍັງ ເຂົາ ນາງເຂັມໝ່ອງເຂົາເຈົ້າຂາຍນັ້ນ. ມັນກໍບໍ່ ຈິງໆ ເຂົາກໍມີຂາຍຕິແຖວວັງ ອັນນັ້ນເຄື່ອງບິນ ເກົາຫຼີກໍຫຼາຍນັ້ນເນາະ. ພວກນ້ຳພວກຫຍັງກໍເຂົາໄວ້ຖືໄປ ເພາະວ່າເຂົາຂາຍເດ້. ເຂົາຂາຍ ໃນເຄື່ອງນະມັນມີຂາຍ ມາມ່າ ໄຂ່ຫຍັງມັນມີຂາຍ ຄັນຢາກກໍສັ່ງເຂົາເຈົ້າ. ເຂົາກໍເຮັດມາໃຫ້ໂລດເນາະ. ໂດຍ ແຕ່ວ່າມັນກໍຊິແພງແດ່. ຂອງໃນເຄື່ອງເນາະ ໃນເຄື່ອງບິນເລີຍ. ຂອງສູງນະ. ແພງແຕ່ກໍເອົາແລ້ວຈະຢາກເນາະ. ໂດຍ. ຈຳ ຂອງ ດຽວນີ້ເຮົາຫາເລາະຊື້ເນາະ. ແມ່ນ. ອັນນັ້ນເລາະໄປກໍບໍ່ໄດ້ ເບິດ. ສ່ວນຫຼາຍກໍຊິເປັນມາມ່າແຫຼະຊະ ຕອນມາເຂົາປະກາດ ເອີ ອັນເຂົາປະກາດນະ. ເຂົາກິນເຂົ້າເຈົ້າພີ່ນ້ອງ. ເຂົ້າເຈົ້າ ບໍ່ມີຕິ ຊິໄປດັງໄຟອຸ່ນອົວຢູ່ ເນາະ. ໃສ່ເຄື່ອງ. ຮຽນພາສາກໍຍັງບໍ່ໄດ້ຮອດໃສຢູ່ ອາດຈະໄດ້ແຕ່ຫັດເລີ່ມອ່ານ. ໃຄແຫຼະ ເລີ່ມອ່ານກໍເປັນ ໂຕມັນຍັງບໍ່ຮູ້ຊ້ຳວ່າໂຕຫຍັງ ອາໄສແຕ່ແປເອົາໃນໂທລະສັບນັ້ນແຫຼະ ເວລາເຂົາຖາມເຂົາຫຍັງກໍໄດ້ ຄັນແປທັນກໍທັນ ບໍ່ໄດ້ ຫົວໜ້າງານເຂົາກໍມາສົ່ງແລ້ວເຂົາຢ່າ. ເອີ ເຂົາກໍບໍ່ມາວົນດອກ. ເຂົາກໍດູແລຢູ່ຊ່ວງນັ້ນ. ແປທັນແລ້ວກໍທັນ ກໍແປບໍ່ທັນແລ້ວກໍໂດນ. ຕາຍໄປບໍ່. ເຂົາກໍຊິສັ່ງງານນຳຫົວໜ້າ ເພາະເຂົາສັ່ງນາຍໜ້າ ບໍ່ແມ່ນນາຍໜ້າ ພວກອັນເຈົ້າຂອງ ຫຼືວ່າເຖົ້າແກ່ຫັ້ນນະ ເພິ່ນກໍຊິສັ່ງນຳ. ມັນກໍແລ້ວແຕ່ໝ່ອງຜູ້ດີຜູ້ອັນບໍ່ດີໃດ໋ ຜູ້ບໍ່ດີກໍ ໝູ່ວ່າມາສັ່ງງານໂລດ ຈົກໂທລະສັບມາຊິແປກໍແປບໍ່ທັນ ໂດນແລ້ວ ຜູ້ບໍ່ດີກໍໄດ້. ລະບົບຂອງເພິ່ນເນາະ. ຜູ້ດີກໍດີ. ກໍຊິມີອັນພະນັກງານທາງລາວເຮົານີ້ເປັນຄ້າຍໆເປັນລ່າມຫັ້ນນະ. ຄືເວລາເພິ່ນສັ່ງງານຊີ້ນະ ເພິ່ນເປັນລ່າມທາງເຮົາ. ເຂົາກໍບອກມາຕໍ່. ກຸ່ມນັ້ນກຸ່ມນີ້ ເມືອງນັ້ນເມືອງນີ້ ສະເພາະເມືອງເດ້. ບໍ່ມີໝ່ອງສອນບໍ່ເນາະ ແບບສອນເດັກນ້ອຍນັ້ນນະ? ມີຫັ້ນແຫຼະ. ພາສານີ້ໃດ໋. ຄັນມີເງິນບັກຫຳຮອດ 15 16 ປີ ຈັ່ງຊິໄປຮຽນເກົາຫຼີ. ບໍ່ໄປເຮັດງານຈັ່ງງ່າຍ. ໄປໄທເຮົາບໍ່ໄດ້ຮຽນນຳ ມັນພາສາຮູ້ຈັກກັນ. ພາສິນ. ອ້າວ. ເອົາເງິນໃນໃສໄປຈ້າງລູກ ຄັນມີເງິນ ມັນກໍຊິບໍ່ແພງປານໃດຕິເນາະ ເທີມໜຶ່ງກັບເທີມລະລ້ານ. ເອົາພາສາລາວໃຫ້ມັນແຕກກ່ອນຄ່ະ. ເອີ ບໍ່ໄດ້ສາລາວກໍຢ່າ ເອົາພາສາເກົາຫຼີໂລດ. ໂອ້ຍ ໝ່ອງຊິ ສາລາວນີ້ອ່ານໃຫ້ມັນແຕກກ່ອນ. ໝ່ອງຊິໄດ້ໄປເຮັດງານ ໝ່ອງຊິໄດ້ໄປເຮັດງານເອົາກ່ອນໂລດ. ລາວເປັນແລ້ວ ຄົນອາວກໍໄດ້ເຮັດງານ. ພາສາລາວບໍ່ຕ້ອງກ່ຽວ ພາສາໄທ ເອີ ພາສາ ເຈົ້າບໍ່ອ່ານພາສາລາວເປັນ ເຈົ້າຊິໄດ້ໄປໃສ? ກໍຢ່າ ໄດ້ໄປ. ຂະໜາດພາສາປະເທດເຈົ້າຂອງຍັງບໍ່ຜ່ານ. ໂອ້ຍ ຂ້ອຍເຫັນເຂົາໄປຊ່ຽວຊານຄົນບໍ່ໄດ້ພາສາລາວນະເອີຍ. ໃຜມີໃຜບໍ່ໄດ້ພາສາລາວ? ໂອ້ຍ ມັນກໍໄດ້ ມັນກໍໄດ້ໃສ່ຫຼອກໃສ່ລົມອ່າ. ໃສ່ລົມນັ້ນແຫຼະເອີຍ. ໂອ້ຍ ມັນກໍອອກສຽງແດ່ເນາະ ອີເອື້ອຍ ມັນກໍອອກນັ້ນແຫຼະເນາະ. ບໍ່ ພາສາຝຣັ່ງພຸ້ນມັນຈຶ່ງຊິອອກສຽງ. ອັນນັ້ນແຫຼະ ຈັ່ງວ່າຊິໃຫ້ກ່ອນມັນຮຽນພາສາເກົາຫຼີ ຫຼືວ່າພາສາ ຮຽນບໍ່ໄດ້ ແຕ່ບໍ່ ຝຣັ່ງ ພາສາຫຍັງ ຄັນມີເງິນຫວາ ລາງເທື່ອ ເພື່ອໄດ້ໄປອັນທຳງານຕ່າງປະເທດ. ປະມານສອງຄູ່. ໃຜຊິຄິດວ່າອັນລາວເຮົາຊິໄດ້ໄປທຳງານເກົາຫຼີ? ເອີ ມີແຕ່ວ່າໄທເດ້ເນາະ ແມ່ໃຫຍ່ເນາະ. ເກົາຫຼີນະແບບ ເອີ ເຈົ້ານາຍເຂົາໄປ ຄິດແຕ່ແນວນັ້ນໄດ໋. ເຈົ້າ ເອີ ຄົນລະຄິດມາຕະຫຼອດ. ໂອ້ໂຫຍ ເຈົ້າຢ່າມາເວົ້າ ເຈົ້າຢ່າມາເວົ້າ ໃຫ້ຂ້ອຍຢາກຫົວລະ. ເອີ ເຮົາກໍປີມື້ແລກ ປີກ່ອນນີ້ແຫຼະ ເຮົາກໍ 2 ປີ 3 ປີ. ເຈົ້າບໍ່ໄດ້ຍິນໃຜເອີ່ຍເກົາຫຼີເນາະ. ໂດຍ ແມ່ໃຫຍ່ເອີຍ ຄັນເວົ້າກໍເຮົາກໍ 3 ປີ ຄັນຢ່າງອັນນັ້ນກໍ 3 ປີ ປີນີ້ເຮົາກໍຮູ້ເດ້. ຕໍ່ໄປກໍຈະເປັນກັບອັນຈີນບໍ ເປັນປະເທດຈີນ. ເອີ ທຸກປະເທດແລ້ວຕໍ່ໄປນີ້. ບາເລ ບາລານະ ເຂົາກໍໄປ ໂອ້ຍ ໄປຢູ່. ປະເທດບາເລ ບາເລ ອີຫຍັງຄືກັນ. ມັນມີຫຼາຍປະເທດຢູ່. ຍີ່ປຸ່ນເຂົາກໍຊິໄດ້ໄປຢູ່ຈັກ. ເອີ ມັນກໍບໍ່ແນ່ໃດ໋. ເນາະ ກໍເລີ່ມເຂົ້າ ຕໍ່ໄປເນາະ. ມັນກໍເລີ່ມເຂົ້າ ເດ້ ຕໍ່ໄປກໍໄດ້ທຳງານທົ່ວກັນແລ້ວ ປະເທດໃດກໍໄດ້. ວ່າແຕ່ເຮົາ ຮ່າງກາຍພ້ອມບໍ່ ພາສາ ຫຼັກໆກໍຄືພາສາ. ເອີ ພາສາເຮົາຊິເວົ້າເປັນບໍ່ເທົ່ານັ້ນ. ຮ່າງກາຍຫຼັກໆກໍໄດ້. ສອງຢ່າງ ຮ່າງກາຍກັບພາສາ. ພາສານີ້ບາງຄົນກໍຍາກ ຍາກ ຍາກໃດ໋ ຄັນຜູ້ບໍ່ປ່ອງກໍຍາກອີ່ຫຼີໃດ໋ພາສານີ້. ໂອ້ຍ ຂ້ອຍນີ້ ບໍ່ໄດ້ຈັກດີ້. ໄດ້ອີ່ນຳແມ່ ອັນຮຽນ ວ່າຈັ່ງໃດກໍ ເສຍເງິນເຂົາຊື່ໆ. ເອົາເງິນໃຫ້ເຂົາຊື່ໆບໍ ເອົາເງິນໃຫ້ເຂົາຊື່ໆບໍ? ໄປເພາະໂລດເດີ. ອ່ານໄດ້ ຍັງເພາະສະຫຼະ. ເອົາ ເກົາຫຼີກໍມີສະຫຼະກັນບໍ? ມີ ມີຄືກັນໝົດ ສະຫຼະ ແຕ່ບໍ່ແບບ ບໍ່ຫຼາຍຄືຂອງລາວ. ບໍ່ຫຼາຍຄືຂອງລາວ. ປະເທດໃດກໍມີໝົດແມ່ໃຫຍ່ເອີຍ. ສະຫຼະໄດ້. ໂດຍ ມັນມີໝົດໃດ໋ ແຕ່ເຮົາເບິ່ງນະ ຢ່າຄືວ່າຂຽນແຕ່ໂຕພາສາ ແຕ່ເຮົາວ່າມັນກໍມີສະຫຼະຢູ່ ເຮົາບັດບໍ່ຮູ້. ພະຍັນຊະນະເຂົາມີ 14 ໂຕແມ່ນບໍ່ໄດ້ຫຼາຍສ່ຳຂອງເຮົາດອກ ເນາະ. ຂອງເຮົານີ້ ຂອງເຮົາ 28. ຂອງເຮົາມັນ 28 ຫຼືມັນເພີ່ມຂຶ້ນອີກເລີຍ? 28 ເນາະ. ຄລິບນີ້ກໍຂໍລາກ່ອນເດີພີ່ນ້ອງ ຂອບຄຸນ ຂອບຄຸນທຸກຄົນທີ່ຕິດຕາມຮັບຊົມ ສະບາຍດີ.